າຍນາບ່ອນເພິ່ນເຮັດເຮືອນນີ້ ເຈົ້າບໍ່ຊື້ເອົາບໍ່? ບໍ່ ກໍບໍ່ມີເງິນ. ເພິ່ນຊິຂາຍມາຊື້ຢູ່ພຸ້ນ ຫວ່າງອັນເສົາເຮືອນເພິ່ນຕັ້ງໃນທິດເຮືອນເຈົ້າຫັ້ນນະ ຄົນລະຟາກທາງນະ. ຂາຍໃຜ? ນ້ອງແດງຫັ້ນແຫຼະຊິຂາຍ. ຂາຍຫຍັງ? ຂາຍນ້ຳຈືດນ້ຳຄາວນັ້ນບໍ່? ຈັກແລ້ວ ຂາຍແລ້ວເພິ່ນກໍເອົາເງິນມາຊື້ຢູ່ພຸ້ນ. ໂອ້ຍ ຊື້ເຄື່ອງຊື້ເຂົາ ເອື້ອຍນ້ອງເຂົາກໍເອົາເບິດແລ້ວ ຄືວັນແລງເວົ້ານະ ເອື້ອຍນ້ອງເຂົາເອົາເບິດເງິນກະ. ມັນເປັນຄຳລືຊື່ໆ ແມ່ຈອນນະ. ເອີ ຄຳລືຄຳສາກັນ ນ້ອງແດງ. ບໍ່ກິນດອງເລີຍ ບໍ່ຮອດແມ່ ໂອ້ຍ ບໍ່ບອດເອີຍ. ຮະ? ວ່າກິນດອງເອົາຜົວ ບໍ່ເອົາຜົວແລ້ວບໍ່ຄິດຮອດແມ່ວ່າ. ເຂົາບໍ່ບຸນໂທຖາມວ່າ ເພາະວ່າບໍ່ບຸນເວົ້າວ່າ ໂຕນະໄປຈະບໍ່ ກິນດອງແດງບໍ່ປ້າເອີຍ ວ່າເຮົານຳບໍ່ຮອດວ່າ ແຕ່ກໍນຳບໍ່ຮອດວ່າ ໂທມາຂ້ອຍກໍນຳບໍ່ຮູ້ ຄົນບໍ່ສົນໃຈເລີຍໃດ໋. ເຈົ້າເສຍໃຈບໍ່ບາດນີ້? ເອີ ເສຍພາແລ້ວບໍ່ຫາ? ນ້ອງແດງນະ? ເອີ ໃຜເວົ້າວ່ານ້ອງແດງຖືພາ? ນ້ອງແດງ ໃຫ້ເພິ່ນ ຕັ້ງທ້ອງ ໃຫ້ເພິ່ນ ແລ້ວ ຮະ? ນ້ອງແດງຖືພາແລ້ວບໍ່ດຽວນີ້? ເອົາ ຊຸເຈົ້າໄປຖ່າຍນຳຊ່ອງໃບໃຫຍ່ບໍ່ຊະ? ບໍ່ໄດ໋. ຄືວ່າສົ່ງຮູບນຳປ້າໄມ້ຮູບບໍ່ ສົ່ງສຽງວ່າຊື້ພາແລ້ວວ່າ ບອກເຈົ້າຫັ້ນໄດ໋. ເອີ ສົ່ງສຽງເຂົາໄມ້ຮູບມາແລ້ວວ່າ ໄມ້ຮູບໂທມາວ່າ ໄມ້ຮູບວ່າ ໂອ້ຍ ເຮົາບໍ່ຮູ້ໄດ໋ເຮົາວ່າ ມັນຄືວ່າສົ່ງສຽງຫາເຂົາປ້າໄມ້ຮູບມາເດ້. ອໍ ບໍ່ວ່າດອກ ເຕງຮັກເອົາ ຊິຊື້ພາໄວ້ຕິເຕງວ່າ. ໂດຍພີ່ນ້ອງ ໂດຍສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງ. ບ່າວບອດກໍຫາກະອັນນັ້ນ ພີ່ນ້ອງເອີຍ ຕື່ນນອນຕອນເຊົ້າ ແມ່ຈອນໂທປຸກ ເພິ່ນໂທມາຫຼິ້ນ ເພິ່ນກໍເລີຍເລົ່າຫຼາຍອັນຫຼາຍຢ່າງ ພີ່ນ້ອງ ເລື່ອງດ່ວນຕອນນີ້ ກໍຄືອັນ ນ້ອງແມ່ຈອນນີ້ເດືອດ ເລົ່າຄວາມໃນໃຈ ເວົ້າງ່າຍໆຊະ ນ້ອງແດງນີ້ເອົາຜົວກໍບໍ່ຮອດແມ່ເອວໂຕເອງ ລາວວ່າ ແລະກະມີອີກເລື່ອງໜຶ່ງ ແມ່ຈອນເລົ່າ ພີ່ນ້ອງເອີຍ ວ່າອັນ ນ້ອງແດງນີ້ຕັ້ງທ້ອງ ເພິ່ນວ່າ ເລື່ອງນີ້ຈິງຫຼືບໍ່ຈິງ ກະໄປຟັງແມ່ຈອນເວົ້ານຳກັນ ພີ່ນ້ອງເອີຍ ເພາະວ່ານີ້ກະໄດ້ຍິນແມ່ຈອນເວົ້າເນາະ ແມ່ຈອນເລົ່າວ່ານ້ອງແດງເປັນຜູ້ເວົ້າຫັ້ນນະເນາະ. ລາວກໍແປກຢູ່ ແມ່ຈອນກໍວ່າເປັນຈັ່ງໃດ ຄືວ່າຫາກໍເອົາກັນ ຄືວ່າຕັ້ງທ້ອງຕັ້ງໄສ້ນະ ຈັກຊິແມ່ນບໍ່ມີ ອັນນີ້ກໍໄດ້. ບ່າວບອດນອນຢູ່ກັບເພິ່ນກໍໂທປຸກເລີຍ ຕ້ອງຂໍອະໄພ ໜ້າຕາບໍ່ສົດຊື່ນ ພີ່ນ້ອງເອີຍ ຫາກໍຕື່ນນອນ ກໍໃສ່ຊຸດກັນໜາວຢູ່ຫັ້ນນະ ບ່າວບອດກໍບໍ່ໄດ້ໃສ່ເສື້ອ ນອນນັ້ນແລ້ວລະ ແມ່ຈອນໂທມາກໍເລີຍຈັບຄວ້າໄດ້ເສື້ອໂຕໜຶ່ງ ອັນນີ້ມາໃສ່ກຶບເລີຍ ໃສ່ເສື້ອໂຕດຽວເນາະ. ເອົາເປັນວ່າ ເພື່ອບໍ່ເປັນການຊັກຊ້າເສຍເວລ່ຳເວລາ ພີ່ນ້ອງເອີຍ ໄປເບິ່ງໄປຟັງນຳກັນດີກວ່າ ເລື່ອງທີ່ແມ່ຈອນເລົ່າ ບ່າວບອດກໍຫາກໍວາງຈາກແມ່ຈອນສົດໆໝາດໆ ສົດໆຮ້ອນໆເລີຍ ໃຫ້ອັບລົງໃຫ້ FC ເບິ່ງຕອນນີ້ແລະດຽວນີ້ເລີຍ. ເອົາ ໂອເຄ ໄປຟັງນຳກັນເລີຍພີ່ນ້ອງ. ໂອ້ຍ ໂທໄປຫຼິ້ນບໍ່ໄດ້ບໍ? ຊິເປັນຫຍັງ ໂທມາກໍໄດ້. ມື້ນີ້ມາບໍ່ ມື້ນີ້ ມາກັບບ່າວວຽງບໍ່? ຮະ? ມື້ນີ້ມາຖ່າຍຄລິບບໍ່ມື້ນີ້? ບໍ່ໄດ້ໄປຖ່າຍ. ເປັນຫຍັງ? ຍັງບໍ່ໄດ້ໄປນີ້ແລ້ວ ມັນຍັງເຊົ້າຢູ່. ບໍ່ດອກ ນີ້ບໍ່ວ່າດອກ ຈະຖິ້ມກັນແຫຼະ. ບໍ່ແລ້ວ ກໍໄປວ່າຊິໄປຫຼິ້ນນຳເຈົ້າ ເຈົ້າພັດຄາໄປຂາຍເຄື່ອງເດ້. ໂອ້ ຍ ຂ້ອຍອອກແລ້ວ ອອກສາມມື້ແລ້ວ ບໍ່ໄຫວ ເຈັບແອວ ຈົມເຂົ້າຈົມນັ້ນ ໂອ້ຍ ບໍ່ໄຫວ. ໂອ້ ເຈົ້າອອກແລ້ວ? ອອກແລ້ວ ອອກສີ່ຫ້າມື້ແລ້ວ. ເປັນໃດຄືວ່ານາງແດງຊິມາຢູ່ນຳເຈົ້າບໍ? ບໍ່ໄດ໋ ເຮົາບໍ່ຮູ້ໄດ໋. ເຮົາບໍ່ຮູ້ໄດ໋. ເຫັນໃນຄລິບຕອນນະ. ບໍ່ ເຮົາບໍ່ຮູ້ກັນໄດ໋. ເຮົາແຕ່ຟັງຈາກເອື້ອຍນ້ອງເຂົາໄປແລ້ວ ນ້ອງຊິໃຫ້ມາບໍ່? ຄັນນີ້ນະ ໃຄແມ່ ຄັນນີ້ນະ ນີ້ມີນະ ໃຄແມ່ວ່າພ້ອມ. ໂອ້ ຄັນດ້ວຍແຕ່ໂຕເຈົ້ານະພ້ອມຢູ່ເນາະ. ເຮົານະພ້ອມຢູ່ ເຮົາເປັນທາງ ເຮົາວ່າທາງເອື້ອຍນ້ອງເຂົາໄປແລ້ວບໍ່ພ້ອມຫວາ. ໂອ້ ມັນໝອກເດ້ກອງເຈົ້າເນາະ. ເຮັດຄືຫຍັງ? ໜາວແມ່ຈອນນະ ຢູ່ບ້ານນີ້. ໂອ້ຍ ອັນນີ້ກໍໜາວຄືກັນນັ້ນແຫຼະ. ໂທຫາບ່າວບອຍ ເຊົ້ານີ້ກໍບໍ່ໄດ້ເປີດຕິດ ອຸ້ຍວ່າ ບ່າວຈອຍ Channel ນະບໍ່? ເອີ ເພິ່ນເຮັດນີ້ບໍ່ລຶ້ງໄຕ້ ເປີດນິດອີກ ໂອ້ຍ ເຕັງວ່າ. ອໍ ຊ່າງເປັນອີ່ຫຼີເນາະ. ບໍ່ ມື້ນະໄປຫານ້ອງແດງບໍ່ ເພິ່ນບໍ່ໄດ້ເວົ້າບໍ່ ບໍ່ຄິດຮອດແມ່ນະ ນ້ອງແດງນະ. ເອີ. ລາວເວົ້າແຕ່ເລື່ອງຜົວລາວຫັ້ນແຫຼ້ວ. ເອີ. ເພາະວ່າຜົວລາວຊິມາຊ່ອຍນ້ອງໝາກນາວລະເດ້. ເອີ. ເຫັນໃນຄລິບອ້າຍຕູ້ຊີດເພິ່ນ. ນ້ອງແດງຄືວ່າຊິຂາຍນາບ່ອນເພິ່ນເຮັດເຮືອນນີ້ ເຈົ້າບໍ່ຊື້ເອົາບໍ່? ບໍ່ ຂ້ອຍບໍ່ມີເງິນ. ເພິ່ນຊິຂາຍເມືອຊື້ຢູ່ພຸ້ນ ຫວ່າງເສົາເຮືອນເພິ່ນຕັ້ງໃນທິດເຮືອນເຈົ້າຫັ້ນນະ ຄົນລະຟາກທາງນະ. ໃຜ? ນ້ອງແດງຫັ້ນແຫຼະຊິຂາຍ. ຂາຍຫຍັງ? ຂາຍນ້ຳຈຸ້ນນ້ຳຂາວນັ້ນບໍ່? ຈັກແລ້ວ ຂາຍແລ້ວເພິ່ນກໍເອົາເງິນມາຊື້ຢູ່ພຸ້ນ. ໂອ້ຍ ຊື້ພຽງຊື້ເຂົາ ເອື້ອຍນ້ອງເຂົາກໍເອົາເບິດແລ້ວ ຄືວັນແລງເວົ້ານະ ເອື້ອຍນ້ອງເຂົາເອົາເບິດເງິນກະ. ມັນເປັນຄຳລືຊື່ໆ ແມ່ຈອນນະ. ເອີ. ຄຳລືຄຳສາກັນ ນ້ອງແດງ. ບໍ່ກິນດອງແລ້ວບໍ່ຮອດແມ່ ໂອ້ຍ ບໍ່ບອດເອີຍ. ຮະ? ວ່າກິນດອງເອົາຜົວ ບໍ່ເອົາຜົວແລ້ວບໍ່ຄິດຮອດແມ່ວ່າ ເຂົາບໍ່ບຸນໂທຖາມວ່າ ເພາະວ່າບໍ່ບຸນເວົ້າວ່າ ໂຕນະໄປຈະບໍ່ກິນດອງແດງບໍ່ປ້າ ເອີ ວ່າເຮົານຳບໍ່ຮອດວ່າ ແຕ່ກໍນຳບໍ່ຮອດວ່າ ໂທມາຂ້ອຍກໍນຳບໍ່ຮູ້ ຄົນບໍ່ສົນໃຈເລີຍໃດ໋. ເຈົ້າເສຍໃຈບໍ່ບາດນີ້? ເອີ. ໃຜຊິພາເຮັດເອົາຜົວບໍ່ຮອດແມ່ໂຕເອງເນາະ. ຮາໂຫຼ ລ້ຽງເຈົ້ານ້ອຍເຂົາໃຫຍ່ ບອຍເອີຍ ວ່າແລ້ວກໍແທ້ກໍຢືມໃຫ້ກວ່າເງິນຄຳເນາະ ແທ້ກໍຢືມໃຫ້ແມ່ກວ່າ ວ່າເອົາຜົວກໍໂທຫາແມ່ ແມ່ເອີຍ ວ່າເອົາຜົວເດີ ວ່າ ເອີ ແມ່ຊິໄປນຳດອກ ວ່າ ສົ່ງຄຳເຊີນ. ນີ້ແຫຼະ ບໍ່ຂ່າວໃຜເນາະ ຢູທູບກໍຍັງບໍ່ຮູ້. ຢູທູບກໍຍັງໄດ້ໄປຮູ້ນຳອັນນັ້ນ ຮູ້ນຳອັນນ້ອງຕຸກ ນ້ອງຕຸກ ນ້ອງແຕຫັ້ນນະ. ໄປແລ້ວນ້ອງກະຕຸກລາວ ມີບອກໄດ້ຍິນບອກວຽງ ໂອ້ຍ ບໍ່ສົນໃຈຫົວມັນດອກວ່າວຽງວ່າ ນ້ອຍກໍອົດມັນກໍຫົວ ຈ້າ. ປານ ເວີຍ ເຮົາບໍ່ໄດ້ເສຍດາຍ ປານນັ້ນ ຄັນນ້ອງແດງຢາກມາຢູ່ ເຈົ້າຍັງໃຫ້ມາເນາະ ໃຈດີອີ່ຫຼີແມ່ຈອນນີ້. ແນມໃຜມາຢູ່ ມາຢູ່ໄດ້ ຫາເປັນເຂົານ້ອງເຂົານີ້ແຫຼະ ບໍ່ບອດເອີຍ. ຮະ? ວ່າມັນເປັນນ້ອງເຂົານີ້ແຫຼະ ວ່ານ້ອງເຂົາບໍ່ໃຫ້ມານະ. ຮະ ເລື່ອງນີ້ມັນກະຂຶ້ນຢູ່ກັບໂຕນ້ອງແດງ ແມ່ຈອນເອີຍ. ເອີ ເພິ່ນເສື້ອຜ້າແລ້ວບໍ່ຫະ? ນ້ອງແດງນະ? ເອີ. ໃຜເວົ້າວ່ານ້ອງແດງຖືພາ? ນ້ອງແດງ ໃຫ້ເພິ່ນ ຕັ້ງທ້ອງ ໃຫ້ເພິ່ນ ແລ້ວບໍ່? ຮະ? ນ້ອງແດງຖືພາແລ້ວບໍ່ດຽວນີ້? ເອົາ ຊຸມເຈົ້າໄປຖ່າຍນຳຊ່ອງໃບໃຫຍ່ບໍ່ຊະ? ບໍ່ໄດ໋. ຄືວ່າສົ່ງຮູບນຳປ້າໄມ້ຮູບບໍ່ ສົ່ງສຽງວ່າຖືພາແລ້ວວ່າ ບອກເຈົ້າຫັ້ນໄດ໋. ເອີ ສົ່ງສຽງເຂົາໄມ້ຮູບມາແລ້ວວ່າ ຮູບໂທມາວ່າ ໄມ້ຮູບວ່າ ໂອ້ຍ ເຮົາບໍ່ຮູ້ໄດ໋ເຮົາວ່າ ມັນຄືວ່າສົ່ງສຽງຫາເຂົາປ້າໄມ້ຮູບມາເດ້. ອໍ ບໍ່ວ່າດອກ ເຕັງຮັກເອົາ ຊິຖືພາໄວດີເຕັງວ່າ ເຮັດຊິຕັ້ງທ້ອງໄວແທ້ເນາະ. ອໍ ຄືເຫັນທ້ອງບໍ່ໄດ້ໃຫຍ່ໃດ໋. ທ້ອງນ້ອຍຊັ້ນ. ເອີ ເປັນແບບນີ້ເນາະໝູ່ຈອນ. ດຽວນີ້ນະ ເທົ່າທີ່ສັງເກດເບິ່ງນະ ອັນນັ້ນ ນ້ອງແດງນີ້ ເພິ່ນຜິດກັນກັບຜົວດຽວນີ້. ມາຜິດຫຍັງອີກ? ຈັກແຫຼະ ອັນນັ້ນກໍໄດ້. ເອົາຜົວບ່ອນໃດນະ? ເອົາຜູ້ເກົ່ານັ້ນບໍ່? ເອົາ ໂອ້ ກໍເອົາທ້າວສຸລິນຍາເພິ່ນຫັ້ນແຫຼ້ວ. ເອົາຜິດຫຍັງ? ເພິ່ນຝາກເງິນມາຢູ່ເປັນເດືອນເດືອນ ເພິ່ນຝາກມາໃຫ້ຢູ່ ຜິດລາວຫຍັງ? ນັ້ນແຫຼະ ຈັ່ງວ່າຊິຜິດລາວເຮັດຫຍັງ ລາວຝາກເງິນໃຫ້ໃຊ້ຢູ່ເນາະ. ມື້ນັ້ນກໍຝາກມາໃຫ້ທີມງານຂ້ອຍຢູ່ ບ່າວວຽງໄຊ ເພິ່ນເອົາໄປໃຫ້ຢູ່ 2 ລ້ານພຸ້ນ. ກໍພໍໄດ້ໃຊ້ແລ້ວ ໄດ້ຫາເງິນໄດ້ໃຊ້ 2 ລ້ານ ຊິຫາໄດ້ງ່າຍແທ້ເນາະ. ມັນກໍຜິດລາວຫຍັງ ລາວກໍໄດ້ຢູ່ນຳຢູ່. ນ້ອງແດງ ລາວບໍ່ຢາກໄປປະເທດນອກ ລາວວ່າຄັນຜົວຊິເອົາໄປບໍ່ໄປ. ເປັນຫຍັງບໍ່ໄປ? ເຕັງ ໂອ້ຍ ເຕັງເອົາຜົວ ເຕັງເອົາຜົວມັນເຊັບໆ ເຕັງຊິໄປ ເຕັງນີ້ບໍ່ຢູ່ດອກໃນເຮືອນນີ້. ຄັນເອົາຜົວແລ້ວໄປຢູ່ນຳຜົວເລີຍບໍ່ເຈົ້າ? ໄປຢູ່ນຳຜົວເລີຍແລ້ວ. ໂອ້ ໂດຍ ໂດຍ ແນວຜົວເຮົາເນາະ ເຮົາກໍຕ້ອງຝາກຊີວິດໄວ້ນຳຜົວ. ເອີ ເຮົາກໍໄປຢູ່ວ່າ ໄປຢູ່ແລ້ວ ຜົວແລ້ວ ບໍ່ໄດ້ຄິດມາເລີຍແລ້ວ ມີແຕ່ຝາກເງິນໃຫ້ແມ່ຈ້າງຊິດຳນາແລ້ວ. ໂອ້ ເຈົ້າອອກແລ້ວບໍ່ງານນະ? ໂອ້ຍ ຂ້ອຍອອກແຕ່ເຫິງແລ້ວ ຂ້ອຍເຈັບແອວນີ້. ອໍ ມີເງິນໄປບວດ. ເຈົ້າເຈັບແອວບໍ່? ເຈັບແອວແລ້ວ ຊິຈ່າຍມາເດີ. ຂ້ອຍໄປມື້ນັ້ນຄືເຫັນຍັງທຳງານຢູ່ ໄປຍໍເຂົ້າ. ໂອ້ຍ ຍໍເຂົ້າແລ້ວມື້ນັ້ນ ປ້າ ເຈັບແອວ ຫຼືປວດຫຼັງ ໂອ້ຍ ຈ່າຍແລ້ວວ່າ ອີ່ແມ່ອອກຊະລູກເອີຍ ວ່າສົງສານລູກ ວ່າອອກຊະ ແລ້ວກະ ໄປທຳງານໃນໂຮງສີຫັ້ນເນາະ. ເອີ ເຈັບແອວເລີຍ ຈົມເຂົ້າຈົມນັ້ນ ໂອ້ຍ ຍັງບໍ່ໄຫວໄດ້ວ່າ. ໂດຍ ດີແລ້ວແມ່ຈອນ ໄປ ຜູ້ຍິງໄປທຳງານໃນໂຮງສີ ຂາຍເຄື່ອງພ້ອມ ຍໍເຂົ້າພ້ອມ ດຽວມັນກໍເມື່ອຍແລ້ວ ມັນກໍເຈັບແອວແລ້ວ. ໂອ້ ເປັນແນວໃດມື້ນີ້ ຄືໂທມາຫາກັນແຕ່ເຊົ້າແທ້ມື້ນີ້? ຢາກໂທຫຼິ້ນນຳ. ໂອ້ ດີ ຂອບໃຈຫຼາຍໆ ແມ່ຈອນເດີ ທີ່ໂທມາຫຼິ້ນນຳເດີ. ຂອບໃຈຫຼາຍເດີ. ມີເວລາ ດີແຮງທຸກຄົນແຫຼະ. ມີເວລາຊິໄປແວ່ຫຼິ້ນນຳເດີ. ໂດຍ. ໂອ້ ກິນເຂົ້າກິນນ້ຳແລ້ວບໍ່ມື້ນີ້ນະ? ກິນເຂົ້າແລ້ວ? ຍັງ ບໍ່ມີແນວກິນນີ້ ເມຍຊິ ໂອ້ຍ ໄດ້ແຕ່ເຊົ້ານີ້ກໍ ຍັງບໍ່ ມື້ເຊົ້າກໍປົ່ນກະປູລົງວັດ ກັບສົ້ມຜັກຫັ້ນແຫຼ້ວ. ເຈົ້າກໍປົ່ນກະປູລົງວັດບໍ່? ໂດຍ. ໂອ້ ຂ້ອຍກໍຊິອັນ ໂອ້ຍ ຊິອັນ ຕຳແຈ່ວນວດໃສ່ໝາກກອກຈ້ຳກິນນີ້. ໂທຫາແດ່ ບໍ່ບອຍດາ ໂທຫາແດ່ກໍບໍ່ຕິດ ໄປໄຕ້ປິດ ໂອ້ຍ ເຕັງຕາຍແລ້ວອະ. ບ່າວຈ່ອຍ Channel ນະບໍ່? ເອີ ໄດ້ລົດໃໝ່ແລ້ວ ປິ່ນຫຼັງໃສ່ ໂອ້ຍ ບໍ່ໄດ້ບັກ ບໍ່ໄດ້ເວົ້າຈັງ. ບ່າວຈ່ອຍຫັ້ນໃດ໋. ເອີ ວ່າດອກ ລາວກໍໄດ້. ມັນບໍ່ໄດ້ບອກ ບໍ່ໄດ້ວ່າ ປິ່ນຫຼັງໃສ່ ເອີ້ນເອີຍຢູ່ໄຫວ. ໂອ້ ດີໆໆ ແມ່ຈອນເອີຍ. ວຽງໃຄແລ້ວ ວຽງໂທແລ້ວເພິ່ນກໍຮັບ ເພິ່ນຫາກໍລຸກແຕ່ນອນ ອ້າວ ວຽງກັນ. ອໍ ເພິ່ນກໍ ອ້າຍຄືບໍ່ນອນກິນຊ່ວຍແທ້ ວ່າກໍກູຕື່ນແຕ່ເດິກ ຫົວເອົາ ກູວ່າ ອ້າ ຫຼາຍອ້າຍນະ. ສະຫຼາຍເນາະ ແມ່ຈອມເນາະ. ເອີ ໂອ້ ວ່າແລ້ວກໍນ້ອງແດງນະ ເພິ່ນອັນນັ້ນບໍ່? ບໍ່ ເພິ່ນເວົ້າວ່າ ເພິ່ນຕັ້ງທ້ອງບໍ່ ເພິ່ນເລົ່າເຈົ້ານະ? ວ່າຕັ້ງທ້ອງແລ້ວຜົວ. ໂອ້ຍ ຕົວະເຈົ້າຊື່ໆນະ ຂ້ອຍເຫັນທ້ອງນ້ອຍໆເລີຍເດ້ ທ້ອງນ້ອຍແລ້ວ. ໄດ້ຍິນວ່າຜົວເພິ່ນໂທມາຫາຂ້ອຍຢູ່ ຂ້ອຍບໍ່ຮັບວ່າ ຜົວເພິ່ນນີ້ແລ້ວ. ຜົວເພິ່ນໂທຫາເຈົ້າບໍ່? ໂທຫາຂ້ອຍແລ້ວຂ້ອຍບໍ່ຮັບ. ອໍ ອັນອ້າຍສຸລິນຍາ. ເອີ ໂທຫາຂ້ອຍ ຂ້ອຍບໍ່ຮັບວ່າ. ເພິ່ນຍັງເຮັດນາ ເພິ່ນໂທມາຫຼິ້ນຢູ່ວ່າ 12 ໂມງວ່າໂທມາ ແຕງວ່າ ໂອ້ຍ ຈັ່ງຊິນອນເດ້ ແຕງວ່າ. ເອີ ນັ້ນໂທມາວ່າ. ໂທມາ ເຈົ້າບໍ່ມີແນວລົມ ເຈົ້າບໍ່ຮັບເນາະ. ເຮົາມີອາລົມແລ້ວ ເຮົາຈະນະ ເຮົາມາແຕ່ເຮັດງານລະເມື່ອຍ ອຸ້ຍ ຈ່າໄດ້ວ່າເຈັບແອວນີ້ຜົວ. ສ້າງເປັນອີ່ຫຼີເນາະແມ່ຈອນ. ມັນກໍຊ່ຳເກົ່າເວີຍ ແດງກະໃຫຍ່ເປັນສາວແລ້ວ ແດງກະ. ບໍ່ວ່າດອກ ໃຫຍ່ເປັນສາວແລ້ວ ລາວກໍເຖົ້າແລ້ວ ປານນີ້ອາຍຸລາວຫຼາຍປີແລ້ວ. ວ່າຊິຫາລາວ ຫາລາວຫຍັງ ລາວກໍຝາກເງິນເປັນເດືອນເປັນເດືອນ. ອ້າຍສຸລິນຍານະເນາະ. ເບິ່ງອາໂອ້ ເອີ້ນຖາມໄປເວົ້ານຳອາໂອ້ດູນີ້ ອາໂອລິນີ້. ຮຽກດູ ບອກເພິ່ນແດ່. ຮະ ສະບາຍດີ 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 ແມ່ຈອນ. ສະບາຍດີ ສະບາຍດີ. ໄປວຽກດ່ວນນະ ວຽກດ່ວນນຳລຸງຕຸກນີ້ ລຸງຕຸກຊິຊື້ເອັມຮ້ອຍໃຫ້ກິນ. ເອີ ໄປ ໄປ ໄປ. ໂອ້ຍ ເຈົ້າຄືຫຼໍ່ດີເນາະ. ໂອເຄເດີ ໂອເຄເດີ ຊະແມ່ຈອນ. ໂອເຄ ໂອເຄ. ອ້າວ ຂອບໃຈຫຼາຍໆທີ່ໂທມາຫຼິ້ນນຳເດີ. ໂດຍ ໂດຍ ຢູ່ດີມີແຮງທຸກຄົນເດີ. ໄປເຮືອນບ່າວໂອລິກ່ອນ ບ່າວໂອລິຊວນໄປຍໍພຽງ ຍໍຕູ້ເພິ່ນບໍ? ຍໍສັງ ຍໍເຮືອນໃໝ່ບໍ? ບໍ່ ຍໍຕູ້ເດ້ ເຮືອນຂ້ອຍ ເຮືອນໃໝ່ ບໍ່ມີຮອດອັນນັ້ນ ບໍ່ມີຮອດໜ້າເຮືອນ. ໄດ້ຕູ້ງາມບໍ່? ໄດ້ຕູ້ງາມບໍ່? ເພິ່ນເປີດຮ້ານໃໝ່ບໍ? ເປີດຮ້ານຂາຍເຄື່ອງບໍ? ໂອ້ ຂອບໃຈ ຂອບໃຈ ນີ້ຮ້ານຂາຍເຄື່ອງ ໂອເຄເດີແມ່ຈອນ. ພີ່ນ້ອງ ເປັນຈັ່ງໃດ ໄດ້ຟັງແລ້ວກໍໄດ້ ມັນກະ ໂອ້ຍ ຫຼາຍອັນໃຫ້ຄິດພີ່ນ້ອງເອີຍເນາະ ເພາະວ່ານາງແດງນີ້ກໍຄືຮູ້ຫັ້ນແຫຼະ ນາງແດງກໍຊ່ຳນາງແດງຫັ້ນລະພີ່ນ້ອງເອີຍ ໃຜບໍ່ຈັກນາງແດງກໍອາດຊິບໍ່ເຂົ້າໃຈປານໃດ ແຕ່ວ່ານາງແດງນີ້ລາວເປັນຄົນທີ່ ສະໝອງລາວ ເຮົາຂໍອະນຸຍາດນະ ສະໝອງນີ້ກໍບໍ່ຄ່ອຍອັນປົກກະຕິປານໃດຫັ້ນນະ ຄິດເອງບໍ່ທັນຄົນ ກໍຄືຢ່າງເຊັ່ນ ຢູທູບເຮົາກໍໄປເນາະ ທ່ຽວກໍໄປຄູ່ມື້ເປັນເດືອນສອງເດືອນນີ້ ລາວຈື່ໃຜບໍ່ໄດ້ຈັກຄົນ ຈື່ຊື່ກໍບໍ່ໄດ້ ພີ່ນ້ອງເອີຍ ຫັ້ນນະ ກໍຊິວ່າລາວເປັນຄົນບໍ່ປົກກະຕິປານໃດນະ ຄັນຄົນປົກກະຕິມັນຕ້ອງຈື່ແມ່ນລະຫວາເນາະ ອ້າວ ຄລິບນີ້ກໍຊິບໍ່ມີຫຍັງຫຼາຍ ພີ່ນ້ອງ ກໍຊິປະມານນີ້ແຫຼະເນາະ ກໍຊິໄດ້ຈົບຄລິບລົງຊ່ຳນີ້ແຫຼະເນາະ ເລື່ອງລາວມານີ້ກໍໄດ້ ປ່ອຍໃຫ້ໄປຕາມເວນຕາມກຳ ແຕ່ລະອັນລະຢ່າງ ພີ່ນ້ອງເອີຍ ມັນໂລກກຳນົດມາແບບນີ້ ເວົ້າງ່າຍໆຊະເນາະ ແລ້ວແຕ່ເວນແຕ່ກຳ ໃຜຊິເຈີແບບໃດບາດນີ້ ພີ່ນ້ອງເອີຍ. ເອົາ ໂອເຄ ບ່າວບອດກໍຊິໄດ້ຈົບຄລິບລົງ ຫາກິນເຂົ້າກິນນ້ຳກ່ອນ ຕອນເຊົ້າຍັງໜາວຢູ່ ພີ່ນ້ອງເອີຍ ບາຍບາຍ ຝາກກົດໄລກົດແຊໃຫ້ແດ່ເດີ ເບິ່ງຄລິບເບິ່ງໂຄສະນາໃຫ້ແດ່ ພີ່ນ້ອງເອີຍ.